ເຮັດຫຍັງຢູ່ ແບບນີ້ຫັ້ນນະ. ນ້ອງເຮັດຫຍັງຢູ່ ແບບນີ້ຫັ້ນນະ. ເຮົາຊິເວົ້າແນວໃດນີ້? ເຮົາກໍຕ້ອງເວົ້າວ່າ ໄມ້ຕານເຮົາ. ໄມ້ ໄມ້ນີ້ໝາຍຄວາມວ່າຫຍັງໄມ້? ເຈົ້າເຮັດຫຍັງຢູ່? ເຈົ້ານີ້ ໄມ້ຕາອັນໂຣ. ໄມ້ຕາອັນໂຣເດີພີ່ນ້ອງເດີເນາະ. ເວົ້າໃໝ່ ສຽງແບບບໍ່ຕ້ອງແບບຊີ້ເດ້ ຕ້ອງເວົ້າແບບ ໄມ້ຕາອັນໂຣ. ເອີຮະ ຖືກຕ້ອງຢູ່. ເຮືອນເຈົ້າບໍ່ນີ້? ຂ້ອຍຊິຖາມວ່າ ເຮືອນເຈົ້າບໍ່ນີ້? ເຮືອນນ້ອງບໍ່ນີ້ຫັ້ນນະ. ດົງໄມ້ບໍ່ນີ້? ດົງເນາະ ດົງໄມ້ບໍ່ນີ້? ແມ່ນບໍ່? ເອີ ແມ່ນແລ້ວ ດົງ. ຄັ້ງແລກເດ້ທີ່ເຈົ້າສອນເຈົ້າ. ຢູ່ນຳກັນ 2 ປີ ຢູ່ນຳກັນ 2 ປີພີ່ນ້ອງເອີຍເນາະ ບໍ່ໄດ້ເຄີຍອັນນ່າ ໃຫ້ມີນາສອນຂະໜາດນີ້. ເບິ່ງ ໄມ້ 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 ດົງ ດົງ ໄມ້ຕານໂຣ ດົງ ດົງໄມ້ ດົງໄມ້. ເອື້ອຍເດ້? ອອຍ ອອຍ. ອໍ ເຂົ້າໃຈ ເຂົ້າໃຈ. ພໍ່ກັບແມ່? ເບະບົວ. ເອີ ເບະ ເບະ ເບະ. ປານນັ້ນຢາກໃຫ້ບໍ່ຈິດຮຽນນຳພີ່ນ້ອງເອີຍ. ໃສ່ຫົວ ມາໃໝ່ ມາໃໝ່. ເບະ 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 ເບະກໍໄດ້ ເບະ. ອ້າຍເຕີຖ່າຍຄລິບນຳໄມ. ເອີ ແມ່ນບໍ່? ແມ່ນແລ້ວ. ໂອ້ ອ້າຍຊິຖ່າຍຄລິບນຳເຈົ້າເດີເນາະ. ໂດຍພໍ່ແມ່ພີ່ນ້ອງ FC ທຸກໆທ່ານ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ວັນນີ້ກໍໄດ້ ຊິໄດ້ລ່ຳລາເມຍໄດ້ບາດນີ້ໄດ໋ເນາະ. ຄິດຮອດກໍອົດເອົາເດີ. ຈັກເດືອນ? ຮະ? ກຳນົດຈັກເດືອນ? ເຖິງດອກ ປະມານ 3 ເດືອນ ປະມານ 3 ເດືອນເດີ. ຈິບໆບໍ່ຊ່ຳນີ້? ຈິບໆເນາະຊ່ຳນີ້ເນາະ. ປະມານ 3 ເດືອນນີ້ແລ້ວ ຊິໄດ້ຂຶ້ນໄປເຊໂປນເນາະ. ຈິບໆຊ່ຳນີ້ນະ. ເອີ ຈິບໆບໍ່ຊ່ຳນີ້? ແມ່ນໆ. ໂອ້ຍເນາະ. ເອົາ ພີ່ນ້ອງເດີ ເອົາ ສະບາຍດີ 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 ທຸກຄົນເດີເນາະ. ສະບາຍດີ ສະຫວັດດີ. ກິນໄດ້ມະຂາມ. ແມ່ນ ແຕ່ເຊົ້າ ກິນໄດ້ມະຂາມເດີພີ່ນ້ອງເດີເນາະ. ເຄີຍກິນ ເຄີຍກິນ. ຂຶ້ນໄປເດີພີ່ນ້ອງເນາະ ວ່າຊິຂຶ້ນໄປເຊໂປນເບິ່ງກ່ອນ. ທີ່ກະວ່າຊິຢູ່ໃນປະມານ 2 ມື້ໄປ ຢູ່ໃນປະມານ 2 ມື້. ພໍດີວ່າມື້ວານນີ້ທັງມີນາໄປເຮັດຫຍັງເກາະມື້ວານນີ້ນຳສາວສິງຄຳ? ຮະ? ຈັດເຄື່ອງຂອງຫວາ? ຈັດເຄື່ອງຂອງບໍ່? ມີເຂົ້າ ມີຂະໜົມ ມີຄົບ ມີເຂົ້າ ເຄື່ອງຄົວກໍມີ. ແມ່ນບໍ່? ແມ່ນ. ໂອ້ ເຂົ້ານ້ຳຊຳປາ ເຂົ້າ ປາກະປຸງ ປາກະປ໋ອງ. ຈັກຊຸດນະ? ໂອ້ ເຕີບເລີຍ. ຫຼາຍບໍ່? ຫຼາຍຢູ່. ເອີ 100 ປາຍ ຈັກ 100 ປາຍ ສະເພາະອັນນັ້ນໃສ່ຖົງຊື່ໆໄດ໋. ອໍ ໃນກະສອບກໍມີ. ມັນຍັງໃສ່ກະສອບ ໂຕບໍ່ໄດ້ໃຫ້ນະ ເຂົ້າ ເຂົ້ານະ ເປົາ ແລ້ວກໍມີເປັນເກັດ ປາກະປ໋ອງເປັນເປາະອັນນັ້ນ. ເອົາ ບໍ່ໄດ້ໃຫ້ກໍມີບໍ່? ແມ່ນ ກໍຄົນລະເຈົ້າເດ້ເພິ່ນ. ເອີ ເອົາຄົນລະເຈົ້າເນາະ. ແມ່ນ ຜູ້ໃຫຍ່ສອງຄົນ ສາມຄົນ. ສະແດງວ່າມື້ນີ້ກໍຊິຂຶ້ນໄປແຈກພີ່ນ້ອງເນາະ. ຈັກຊຸດເກາະທີ່ວ່າເຈົ້າໃຫ້? 100 ປາຍນີ້ແຫຼະ. ຮອດ 100 ພຸ້ນບໍ່? ບໍ່ແມ່ນ 50 ບໍ່? ບໍ່ 50 ກໍຕ່າງຫາກ. 50 ນະຕ່າງຫາກ. 50 ກໍມີເຂົ້າ ມີໝີ່ ມີປາກະປ໋ອງ. ໂອ້ ທີ່ວ່າມີຫຍັງກໍ ເຄື່ອງຄົວກໍຕ່າງຫາກ. ເຄື່ອງຄົວ ເຄື່ອງຄົວກໍຕ່າງຫາກ. ແມ່ນ ເອີຍ ຄົນລະເຈົ້າຫັ້ນນະ. ຄົນລະເຈົ້າ. ແມ່ນ ພີ່ນ້ອງເອີຍ ຕັ້ງກ້ອງຄຸຍກັນກ່ອນສັກເລັກສັກໜ້ອຍເນາະ. ເປັນຕາຢ້ານແທ້ນີ້. ມາກິນໄມ້ມະຂາມນຳກັນພີ່ນ້ອງເອີຍ. ແຈ້ງບໍ່? ແຈ້ງຢູ່ ແຈ້ງຢູ່ເນາະ. ເອີ ໜ້າບານທະເລີເລີຍ. ເອີ ໂອ້ຍ ຍອມຮັບໄດ້ເນາະວ່າຕົວເອງອ້ວນ. ອ້ວນແຮງອີ່ຫຼີພີ່ນ້ອງເນາະ. ແດດບໍ່? ພໍດີແຫຼະ ພໍດີແຫຼະ. ໄດ້ແຫຼະ ໄດ້ແຫຼະ. ນີ້ເນາະ. ໜາວເລີຍພີ່ນ້ອງ ໃສ່ເສື້ອ. ໜາວ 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 ພີ່ນ້ອງເດີເນາະ. ໜາວແທ້ໜາວວ່າ ເຢັນຈ້ອຍໆ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ຮູ້ເລີຍເຈົ້າ. ເອົາ ກິນ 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 ກິນໃຫ້ເບິດກ່ອນຈັ່ງເວົ້າບາດນີ້ເນາະ. ໃນໝາກຂາມພີ່ນ້ອງເນາະ ຊ່ຳຊິກິນ ຕອນມັນຍັງ ອາຫານວ່າງ. ເອີ ກິນເຂົ້າ ເອີ ກິນ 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 ກິນເນາະ ຄືກັນ. ມື້ເຊົ້ານີ້ແກງຂີ້ເຫຼັກຄືກັນ. ເອີ ຄືກັນ ຄືກັນ ຜັກຂີ້ເຫຼັກຄືກັນ. ແກງແຕ່ມື້ຄືນນີ້ພຸ້ນ ແມ່ລາວແກງ. ແກງຂີ້ເຫຼັກຄືກັນ. ເອີ ເອີ ກະຄືວ່າພີ່ນ້ອງເອີຍ ໃນໝາກຂາມນີ້ອ່ອນແຕ່ພົມອັນນ່າ ອັນນັ້ນເນາະ ພົມແຕ່ຢູ່ ພົມມັນຮ້ອນ. ມັນເຢັນນີ້ກະ ປາດ ແຂງໆ. ມີແຕ່ວ່າມື້ນີ້ນະຊິຂຶ້ນໄປເດີພີ່ນ້ອງເດີເນາະ ຂຶ້ນໄປລົດບໍ່ຈິດກໍຊິປະໄວ້ນີ້ກ່ອນ ພັກຜ່ອນກ່ອນ. ມື້ວານນີ້ກະອອກໄປເຮັດວຽກຢູ່ມື້ວານນີ້ ໃນເລື່ອງລົດທາງຂອງບໍ່ຈິດ. ມີແຕ່ວ່າປະໄປເຮືອນພັກຜ່ອນໄວ້ ມັນຈະໄດ້ກິນເດ້. ເອົາໄວ້ໃຫ້ຂ້ອຍຂີ່ບໍ່? ເອີ ໄວ້ໃຫ້ຂີ່ ໄວ້ໃຫ້ເມຍຂີ່. ກຸນແຈກໍປະໄວ້ພ້ອມຕິ ໃຫ້ໝູ່ຂີ່ກໍ ສະຫຼະ ສະຫຼະໃຫ້ເມຍເບິດມື້ນີ້. ຂັບບໍ່ເປັນດອກພີ່ນ້ອງ. ເກັບໄວ້ດີໆເດີ. ຈັກດີບໍ່ດີເດ້ເນາະ. ນີ້ກະຮອດມື້ວັນທີ 25 ກໍໄປໃຫ້ເພິ່ນອີກແລ້ວພີ່ນ້ອງເອີຍເນາະ. ໄວອີ່ຫຼີເນາະ. ໄວ ໄວ ໄວ. ຄືວ່າ ຄືວ່າລົງມາຊິໄດ້ເຈີໄຄເຂົ້າຈັກ. ໄຄເຂົ້າອີກແລ້ວພີ່ນ້ອງເອີຍ. ເພາະວ່າເດືອນຫວ່າງທີ່ແລ້ວນີ້ມັນບໍ່ຕອບໂຈດປານໃດພີ່ນ້ອງເນາະ ຕ້ອງໄດ້ໄຄເຂົ້າກ່ອນສັກໜ້ອຍເນາະ ພໍໄດ້ຕື່ມກັນໃນເລື່ອງຂອງການໄປເອົາໃຫ້ເຈົ້າລົດເພິ່ນພີ່ນ້ອງເອີຍເນາະ. ມີແຕ່ວ່າມື້ນີ້ຊິໄປສູ່ບ່າວແສນ ບ່າວແສນເພິ່ນກໍຄືຊິມາຮອດເຮືອນແຫຼະ ເພິ່ນໄປສົ່ງອານົນເນາະ ໄປສົ່ງອານົນເພິ່ນ. ຂຶ້ນໄປຕອນເຊົ້າມັນຈັ່ງມາໄວ. ແມ່ນ ໄປແລ້ວກໍໄປແຈກເລີຍແຫຼະພີ່ນ້ອງເອີຍເນາະ. ເຈົ້າກິນແຕ່ມະຂາມແຫ້ງໄອ ເນາະ ກິນນ້ຳຂາມແຫ້ງດີ ເອົາຢາໄປນຳຢູ່ເນາະ ເອົາຢາໄປນຳແດ່ຢູ່ແຫຼະ. ມີແຕ່ວ່າຄືເວົ້າແຫຼະພີ່ນ້ອງເນາະ ປໍໂຕ ໄປຟັງເບິ່ງວ່າຊິໄປຮອດບ່ອນເກົ່າຫຼືບໍ່. ທາງບ່າວແສນກໍເວົ້າຢູ່ວ່າບໍ່ພາເວົ້າເດີ ວ່າຊັ້ນ ວ່າຊິ ຈະບໍ່ໝັ້ນໃຈນະວ່າຊິຮອດຈຸດເກົ່າຢູ່ບໍ່ ເພາະວ່າມັນໄກ. ແມ່ນ ແຕ່ວ່າໄປເລື້ອຍໆ ຄຳວ່າມັນຮອດກະດີ ວ່າຊັ້ນນະ ຄຳມັນຮອດກະດີພີ່ນ້ອງເອີຍເນາະ. ແຕ່ວ່າໄປແຈ້ງລະໄປພີ່ນ້ອງເນາະ ແຈ້ງແຖວນັ້ນແຫຼະ ຮອດໃສກະໃຫ້ແຖວນັ້ນເລີຍ. ແມ່ນ ນັ້ນແຫຼະພີ່ນ້ອງເອີຍ ໄປຮອດພຸ້ນນະ ໂອ້ຍ ຄຳບອກຄຳວ່າ ເດັກໜຸ່ມໆ ເດັກນ້ອຍໆນີ້ແຫຼະ ເຂົາເຈົ້າເປັນຕາສົງສານຢູ່ ແຕ່ວ່າເວລາເວົ້ານະ ມັນບໍ່ຮູ້ຄວາມ ວ່າຊັ້ນນະ. ເຂົ້າໃຈບໍ່? ແມ່ນໆ ບໍ່ເຂົ້າໃຈ ແຕ່ກໍບໍ່ຕິເພິ່ນຕິໂຕ. ຄົນລະພາສາເນາະ. ແມ່ນ ຄືເຮົາລະບໍ່ເຄີຍເຂົ້າເມືອງ. ບາງທີບໍ່ເຄີຍເຂົ້າເມືອງ ເຂົາເຈົ້າເວົ້າຊີ້ກັບ ຂະໜາດສາວມີນາເປັນຄົນໜຶ່ງໄດ໋ ທີ່ວ່າບໍ່ເປັນເວົ້າລາວແຕ່ກີ້ພີ່ນ້ອງເນາະ. ແຕ່ກີ້ເປັນແນວໃດຊະ? ແຕ່ຖ້າເຂົ້າໂຮງຮຽນເດ້ ຄູເພິ່ນສອນເນາະ ອີຫຍັງເດ້ ເວົ້າໄປຊັ້ນເດ້ ກິນເຂົ້ານີ້ກະ ຮະ ເວລາເພິ່ນເອີ້ນ ກິນເຂົ້າແລ້ວບໍ່ ຈັ່ງຊັ້ນຈັ່ງຊີ້ຫັ້ນນະ. ຄົນລາວມາຫັ້ນນະ ແບບຄົນລາວມາບ້ານເຮົານະ ເຂົາເຈົ້າຖາມຫັ້ນນະ ກິນເຂົ້າແລ້ວບໍ່ ອີຫຍັງ ກິນເຂົ້າມັນຄືຫຍັງ ວ່າຊີ້ໄດ໋. ຍັງງົງຢູ່ເດ້ ບາງເທື່ອບາງທີກໍແບບເຮົາບໍ່ຮູ້ຫັ້ນນະ ແບບບໍ່ຮູ້ ເທິງເທື່ອເຮົາເຂົ້າໃນເມືອງພີ່ນ້ອງເນາະ. ແບບຢູ່ບ້ານກໍມີແຕ່ເວົ້າພາສາກັນໃຊ້ແບບນີ້ນະ. ນອກຈາກອອກຈາກບ້ານນະ ໄປຂ້າງນອກແລ້ວຈັ່ງເວົ້າຫັ້ນນະ. ແມ່ນບໍ່? ສົມມຸດວ່າມາແຕ່ບ້ານໄປເຊໂນນີ້ ຖ້າຖາມຊື່ເຄື່ອງນະ ບາງເທື່ອບາງທີກໍຂະຫຍັນງົງ ອັກເທົ່າໃດນີ້ນະ. ເທື່ອບາງທີເຂົາເວົ້າໃສ່ເຮົາຫັ້ນນະ. ເຂົ້າໃຈຢູ່ ເພາະວ່າສາວມີນາກໍຜ່ານມາພີ່ນ້ອງເນາະ ເປັນຄົນທີ່ວ່າເກີດມາກໍໄດ້ຍິນຄຳນັ້ນໂລດຫັ້ນນະ. ພາສາລາວ ລາວເທິງເລີຍ. ເຈົ້າໄດ ແມ່ນ. ເກີດມາກໍມີແຕ່ເວົ້າພາສາໃສ່ເລີຍ. ແລ້ວຍາກບໍ່ ພາສາລາວຍາກຢູ່ບໍ່? ມັນ ຈັກມັນເປັນຕອນໃດ ບໍ່ສຸດເມື່ອ ບໍ່ສຸດເມື່ອ. ແມ່ນ ບໍ່ສຸດເມື່ອວ່າຕົວເອງເປັນພາສາລາວ. ແມ່ນ ໂອ້ໂຫ ເລື່ອງທີ່ບັດເຮົາໄປໄທກໍ ນອກຈາກເວົ້າກັບລູກຄ້າແລ້ວກໍເວົ້າກັບເຖົ້າແກ່ ຈັ່ງໄດ້ເວົ້າພາສາໄທເນາະ ສ່ວນມາກກໍໄດ້ ມີແຕ່ເພື່ອນຮ່ວມງານກໍມີແຕ່ເວົ້າລາວໃສ່ຫັ້ນນະ. ກໍເລີຍເວົ້າເປັນເທົ່າຊຸມື້ນີ້. ເອົາຊະ ຊັ້ນກໍມື້ໜ້າມື້ໃນ ຄັນວ່າມີໂອກາດຊິພາໄປທ່ຽວແຖວເຊໂປນ. ທ່ຽວໃສນະ? ເອົາ ມື້ໜ້າມື້ໃນກ່ອນເນາະ ມີໂອກາດກ່ອນພີ່ນ້ອງເອີຍເນາະ. ມີບ່ອນທ່ຽວຢູ່ບໍ່ລະ? ມີ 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 ຫາທ່ຽວຫວຽດ. ເວົ້າພາສາຫວຽດເປັນ. ຍາກແຕ່ໂຕນີ້ແຫຼະ ມັນງ່າຍບໍ່? ຄຳມັນງ່າຍຄືດຽວຢາກຮຽນນຳເດ້ນີ້. ສຳລັບຂ້ອຍນະ ມັນ ມັນກໍງ່າຍເນາະ ຜູ້ທີ່ວ່າ ຄືເຮົາຮຽນໜັງສືຫັ້ນແຫຼະ. ບາງເທື່ອບາງທີມັນຍາກກໍຕ້ອງໃຊ້ສະໝອງ. ໂອ້ ໃຊ້ສະໝອງແລ້ວເຮົາຕ້ອງສຶກສາເນາະວ່າ ມັນເປັນແບບຊີ້ເນາະ. ບາງເທື່ອບາງທີກໍລືມ. ໂອ້ ຄືບໍ່ຈິດນີ້ເຈົ້າສອນຂ້ອຍຢູ່ບໍ່? ສອນຢູ່ ເຈົ້າລືມ. ເຈົ້າເວົ້າດູຊະ ເຈົ້າເວົ້າ ເຈົ້າ ພາສາຂ້ອຍນີ້ເຈົ້າເວົ້າໄດ້ຈັກຄຳ? ພາສາຂ້ອຍ ພາສາເຈົ້ານະ. ແມ່ນໆ ເຈົ້າເວົ້າໄດ້ຈັກຄຳ? ຊິມາຮຽນນຳ ເພາະວ່າສາວມີນາມາກໍໄດ້ 2 ປີແລ້ວ ພີ່ນ້ອງ. ສ່ວນມາກກໍບໍ່ໄດ້ເວົ້າໃຫ້ບໍ່ຈິດເພິ່ນຟັງດອກ. ອັນນີ້ເດ້ພີ່ນ້ອງເອີຍເນາະ. ບາງເທື່ອບາງທີເມືອບ້ານນີ້ກໍເວົ້າເລັກໆນ້ອຍໆ ແລ້ວກໍປ່ຽນເວົ້າພາສາລາວຫັ້ນນະ ພີ່ນ້ອງເອີຍເນາະ. ເພິ່ນພາກັນເວົ້າຫົວກັນສະໜັ່ນຫວັ່ນໄຫວຢູ່ ທາງນີ້ນັ່ງຢູ່ໃດ໋. ຄືເມືອຫາທາແມ່ມື້ນັ້ນນີ້. ກ່ອນເລີຍ ກ່ອນເລີຍ. ກ່ອນນີ້ແມ່ນລູກເນາະ. ແມ່ນ. ນ້ອງເດ້ຊະ? ນ້ອງກັບແຊມ. ແຊມ. ແຊມ. ແຊມເນາະ. ເອົາເຈົ້າໄປກ່ອນເດີ. ແຊມ. ເຈົ້າໄປກ່ອນ. ແຊມ ແຊມ ແຊມເຮັດຫຍັງຢູ່ເດ້? ຕາອັນໂດ. ແຊມ ແຊມ ແຊມຕາອັນໂດ. ມັນເປັນຫຍັງບໍ່? ເປັນຫຍັງ? ສອນກ່ອນເດີພີ່ນ້ອງເດີ ຮຽນກ່ອນເດີ. ເຈົ້າຂຽນເປັນບໍ່? ເອົາ ຂຽນເປັນໄດ້ແຊມເນາະ. ແຊມເນາະ ແຊມແມ່ນນ້ອງເນາະ. ນ້ອງເຮັດຫຍັງຢູ່ນີ້? ເອົາໄປຊີ້ຊະ ຂ້ອຍຊິສອນ ເອົາໃໝ່ ເອົາໃໝ່. ຊິສອນໃຫ້ເຈົ້າເດີ. ສົມມຸດວ່າຄອບຄົວຜູ້ໜຶ່ງເນາະ ທີ່ວ່າເຈົ້າຢາກຖາມເພິ່ນເນາະ ວ່າ ເຈົ້າມີນ້ອງບໍ່ຊີ້ນະ. ຊິໃຫ້ເຈົ້າຂຽນວ່າ ໄມ້ເບິ່ນແຊມບໍ່? ໄມ້ເບິ່ນແຊມບໍ່? ແມ່ນໆ. ບໍ່ ເອົາແບບ ເອົາແບບໃດ? ເອົາແບບງ່າຍໆໂລດ. ເຈົ້າຊິສຳພາດບໍ່ໄດ້ຊະ. ໂອ້ ບໍ່ໃຫ້ເວົ້າຂະໜາດນັ້ນກໍໄດ້ ແບບວ່າເຮົາເວົ້າເປັນບາງຖ້ວຍບາງຄຳກໍໄດ້ນະ ແບບວ່ານ້ອງເຮັດຫຍັງຢູ່ ແບບນີ້ນະ. ນ້ອງເຮັດຫຍັງຢູ່ ແບບນີ້ຫັ້ນນະ. ເຮົາຊິເວົ້າແນວໃດນີ້? ເຮົາກໍຕ້ອງເວົ້າວ່າ ໄມ້ຕານເຮົາ. ໄມ້ ໄມ້ນີ້ໝາຍຄວາມວ່າຫຍັງໄມ້? ເຈົ້າເຮັດຫຍັງຢູ່? ເຈົ້ານີ້? ໄມ້ຕາອັນໂດ. ໄມ້ຕາອັນໂດເດີພີ່ນ້ອງເດີເນາະ. ເວົ້າໃໝ່ ສຽງແບບບໍ່ຕ້ອງແບບຊີ້ເດ້ ຕ້ອງເວົ້າແບບ ໄມ້ຕາອັນໂດ. ຖືກຕ້ອງຢູ່. ເອົາຢ່າມັນແຫຼະ. ໄມ້ຕາໂຣ. ໄມ້ຕາໂຣ. ເອົາ ບໍ່ແມ່ນອັນໂດ. ອ້າວ ໄມ້ຕາໂຣ. ຕາໂຣ. ໄມ້ ຖືກແລ້ວ. ຕາອັນໂດນີ້ ໄມ້ຕາອັນໂດ. ນ້ອງເຮັດຫຍັງຢູ່ພີ່ນ້ອງເອີຍ? ເຈົ້າເຮັດຫຍັງຢູ່ເນາະ? ໄມ້ຕາອັນໂດພີ່ນ້ອງເອີຍເນາະ. ຂີ້ຝຸ່ນເນຍ ຂີ້ຝຸ່ນຫຼາຍແທ້ອັນນີ້ເນາະ. ສີດນ້ຳໃສ່ໄດ້ນີ້ບໍ່ໄດ້ດອກນີ້. ໄມ້ຕາອັນໂດພີ່ນ້ອງເອີຍເນາະ. ເຈົ້າເຮັດຫຍັງຢູ່? ຈາໂດຍເຈີບໍ່? ໄມ້ຕາອັນໂດ. ໄມ້ຕາອັນໂດ ນ້ອງເຈົ້າເຮັດຫຍັງຢູ່ນີ້ເນາະ? ເຈົ້າເຮັດຫຍັງຢູ່? ຂຽນໄວ້. ໄມ້ຕາອັນໂດ ເຈົ້າເຮັດຫຍັງຢູ່? ຈາໂດຍເຈີບໍ່? ຈາໂດຍ. ຈາໂດຍເຈີ. ເຈີນີ້ແມ່ນຫຍັງ? ອ້າວ ກິນເຂົ້າແລ້ວບໍ່? ຫຍັງເກາະ? ຈາໂດຍ ຈາໂດຍ. ຈາໂດຍເຈີບໍ່? ຈາໂດຍເຈີ. ແຕ່ຢູ່ບໍ່ຕົວນີ້? ເຈີບໍ່? ແມ່ນແລ້ວ. ເຈີບໍ່ເນາະ. ເຈີບໍ່? ເຈົ້າກໍຂຽນພາສານັ້ນໃສ່ ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່ເນາະ? ກິນເຂົ້າແລ້ວບໍ່? ໂອ້ ຊິປ່ຽນຕົວນີ້ເນາະ. ຈາໂດຍ ຈາໂດຍເຈີບໍ່? ຖືກຕ້ອງ. ເຮືອນເຈົ້າບໍ່ນີ້? ຂ້ອຍຊິຖາມວ່າ ເຮືອນເຈົ້າບໍ່ນີ້? ເຮືອນນ້ອງບໍ່ນີ້ຫັ້ນນະ. ດົງໄມ້ບໍ່ນີ້? ດົງເນາະ ດົງໄມ້ບໍ່ນີ້? ແມ່ນບໍ່? ແມ່ນແລ້ວ. ດົງ. ຄັ້ງແລກເດ້ທີ່ເຈົ້າສອນເຈົ້າ. ຢູ່ນຳກັນ 2 ປີ. ຢູ່ນຳກັນ 2 ປີພີ່ນ້ອງເອີຍເນາະ ບໍ່ໄດ້ເຄີຍອັນນ່າ ໃຫ້ມີນາສອນຂະໜາດນີ້. ເບິ່ງ ໄມ້ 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 ດົງ ດົງ ໄມ້ຕານໂດ ດົງ ດົງໄມ້ ດົງໄມ້ ບໍ່ນີ້? ດົງໄມ້. ດົງໄມ້ ດົງໄມ້ບໍ່ນີ້? ດົງໄມ້ ເອົ້າ ໄກ ດົງໄມ້ບໍ່ນີ້ເນາະ. ບໍ່ ດົງໄມ້ບໍ່ນີ້ ໝາຍຄວາມວ່າ ເຮືອນເຈົ້າ ເຮືອນເຈົ້າບໍ່ນີ້ເນາະ. ເຮືອນເຈົ້າບໍ່ນີ້ເນາະ. ຕາອັນໂດນີ້ແມ່ນເຮັດຫຍັງແມ່ນບໍ່? ຕາອັນໂດເນາະ ຕາອັນໂດ. ຕາອັນໂດ ເອົາ ຖືກຕ້ອງເດ້. ອ້າວ ເຈົ້າຂຽນ ຂຽນເດ້ເນາະ. ເອົາຫຍັງ ຕາອັນໂດເນາະ ດົງໄມ້ບໍ່ນີ້. ໄມ້ອ ອດກັບນາວ ວ່າຊິ ວ່າແປວ່າເຈົ້າຢູ່ກັບໃຜນ້ອງ? ໄມ້ ໄມ້ ໄມ້ອອດກັບນາວ ໄມ້ເອີດ ໄມ້ເອີດກັບນາວ ໄມ້ເອີດກັບນາວເນາະ ໄມ້ເອີດ ເອີດກັບນາວ ໄມ້ເອີດກັບນາວ ເຈົ້າຢູ່ກັບໃຜ? ຢູ່ກັບໃຜ? ໂອ້ ຖ້າເຂົາຮູ້ເດ້ ພາສາຂ້ອຍນີ້ ເອົາ ໃຫ້ເພິ່ນເດົາ ເຂົາກໍຄ້າຍໆກັນຫັ້ນແຫຼະ ແຊມ ແຊມນີ້ແມ່ນນ້ອງ ແຊມ ໄມ້ເບິດແຊມບໍ່ຊິ ໂອ້ ເພິ່ນຊິເວົ້າແບບນີ້ ແຊມ ແຊມ ແຊມນີ້ນ້ອງ ອ້າຍເດ້? ຮະ? ອ້າຍນີ້ແມ່ນຫຍັງ? ອາຍ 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 ອາຍແມ່ນອ້າຍ ອາຍ ເອື້ອຍເດ້? ອອຍ ອອຍ ອໍ ເຂົ້າໃຈ ເຂົ້າໃຈ ພໍ່ກັບແມ່? ໃບບົວ ໃບ ໃບ ເບະ ປານນັ້ນຢາກໃຫ້ບໍ່ຈິດຮຽນນຳພີ່ນ້ອງເອີຍ ໃສ່ຫົວ ມາໃໝ່ ມາໃໝ່ ໃບ ເບະ ໃບ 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 ເບະ ໃບ ເບະກໍໄດ້ ເບະ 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 ແມ່ ເບະ ເບະນະ ເບະ ເບະກະເຕະ ເບະ ເບະກະເຕະ ເບະກະເຕະ ເບະ ພໍ່ ແມ່ກັບພໍ່ ໂອ້ຍ ມາຮຽນຈໍ້ໆນີ້ພີ່ນ້ອງເອີຍເນາະ ມາຮຽນຈໍ້ໆນີ້ ເອົາໃໝ່ໆ ພໍ່ກັບແມ່ ບົວ ຢູ່ກັບພໍ່ກັບແມ່ ບົວ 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 ພໍ່ ບົວ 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 ແມ່ນ ພໍ່ ແມ່ເດ້ ເບະ ຍັງແຊມອອຍ ແຊມ ແຊມແມ່ນນ້ອງ ບົວແມ່ນພໍ່ ແຊມ ອັນນີ້ເດ້ ອັນແມ່ນນ້ອງນີ້ ແຊມແມ່ນນ້ອງນະ ບົວແມ່ນພໍ່ ເບະແມ່ນແມ່ ເບະເນາະ ແມ່ ສົມມຸດວ່າເຂົາຢູ່ເດ້ຊະ ອ້າຍເນາະ ອ້າຍແມ່ນອ້າຍ ຖືກຕ້ອງພີ່ນ້ອງເອີຍ ຖ້າເຈົ້າຢາກຖາມເຂົາວ່າ ເຈົ້າຢູ່ກັບໃຜ ມີເອື້ອຍມີນ້ອງບໍ່ ຊີ້ນະ ເຈົ້າເຄີຍຖາມ ບໍ່ ຂ້ອຍບໍ່ເຄີຍຖາມ ແຕ່ແບບວ່າ ເຮົາຢາກມາສຳພາດນີ້ ເຮົາຢາກມາສຳພາດແບບນີ້ນະ ຢາກມາຖ່າຍຄລິບກໍໄດ້ ສຳພາດກໍໄດ້ ສຳພາດ ຄືອ້າຍນີ້ ອ້າຍຊິມາສຳພາດເຈົ້າເດີນີ້ ເອົາ ລາວກໍລືມ ຄືກັນ ຮະ ອ້າຍເຕາະຖ່າຍຄລິບໃໝ່ເດີ ຊີ້ ອ້າຍ ອ້າຍ ອ້າຍເນາະ ອ້າຍຄືຂ້ອຍເນາະ ອ້າຍ ເຕາະ ອ້າຍເຕາະ ອ້າຍເຕາະເດີພີ່ນ້ອງເດີເນາະ ຮຽນນຳກັນພີ່ນ້ອງເອີຍ ອ້າຍເຕາະ ຖ່າຍຄລິບນຳໃໝ່ ແຕ່ບ້ານເຂົາເອີ້ນວ່າເຈົ້າຄືເກົ່າບໍ່ ເກົ່າເຍົາບໍ່ ຖ່າຍຄລິບນຳ ໃໝ່ ນຳໃໝ່ ໃໝ່ນີ້ແມ່ນຫຍັງ? ເຈົ້າ ອໍ ໃໝ່ແມ່ນເຈົ້າເດີພີ່ນ້ອງເດີ ໃໝ່ນີ້ແມ່ນເຈົ້າ ບາງຄົນ ບາງພາສາກໍເຂົາເອີ້ນວ່າເກົ່າເຍົາ ອ້າຍ ຖ່າຍ ໂອ້ ໄກກັນ ນຳ ເ ຈົ້າ ໄກເດ້ ຂຶ້ນຢູ່ເທິງພຸ້ນ ມັນຂຶ້ນໄປເທິງພຸ້ນພີ່ນ້ອງເອີຍເນາະ ໃກ້ແລ້ວພີ່ນ້ອງເອີຍເນາະ ຫຍັງອີກບາດນີ້ ອ້າຍເຕີຖ່າຍ ອ້າຍເຕີຖ່າຍຄລິບນຳໄໝ ທີ່ອອກ ເວົ້າທີ່ມັນເປັນວ່າສຳນຽງຄືແຂງ ເປັນຫຍັງ? ສຳນຽງແຂງ ໃຫ້ມັນຈື່ໄດ້ກໍ ເຂົາກໍ ເອົ້າ ບໍ່ເປັນ ວ້າ ເອົາມາ ຄ່າສອນ ຄ່າສອນເນາະ ໂອ້ ດຽວໄປຫາເງິນກ່ອນ ຫຼາຍຄຳຢູ່ເດ້ ໂອ້ ໄມຕາອັນໂດ ພີ່ນ້ອງເອີຍເນາະ ໄມຕາອັນໂດ ເຈົ້າເຮັດຫຍັງຢູ່ເດີ ເຈົ້າໄລ່ໃຫ້ຂ້ອຍຟັງດູ ໄມຕາອັນໂດ ເຈົ້າເຮັດຫຍັງຢູ່ ຈະໂດຍເຈີບໍ່ ເຈົ້າກິນເຂົ້າແລ້ວບໍ່ ດົງໄມ້ບໍ່ນີ້ ເຮືອນເຈົ້າບໍ່ນີ້ ໄມ້ເອີດກັບນາວ ໄມ້ເອີດກັບນາວ ເຈົ້າຢູ່ກັບໃຜ? ແຊມແມ່ນນ້ອງເນາະ ບົວແມ່ນພໍ່ ເບະແມ່ນແມ່ ອ້າຍແມ່ນອ້າຍ ພີ່ນ້ອງເອີຍ ອ້າຍເຕີຖ່າຍຄລິບນຳໄໝ ແມ່ນບໍ່? ແມ່ນແລ້ວ ໂອ້ ອ້າຍຊິຖ່າຍຄລິບນຳເຈົ້າເດີເນາະ ໄດ້ຫຍັງອີກ ໄດ້ຄຳຫຍັງອີກ ເບິ່ງໂຕມັນສຳຄັນ ແບບວ່າເຮົາໄປແຫຼະ ເຮົາ ຮົາຈຳເປັນຕ້ອງໄດ້ເວົ້ານຳເຂົາຫັ້ນນະ ພີ່ນ້ອງເອີຍ. ແບບໃດ? ອ້າວ ນີ້ ຖ້າເຫັນເຂົາຍ່າງມາ ແລ້ວກໍຖາມເຂົາວ່າ ເປາະລະ ເປາະລະມາແຕ່ໃສ? ເປາະລະເດີ ມາແຕ່ໃສເນາະ? ບໍ່ ເປາະລະແປວ່າໄປໃສ. ອໍ ເປາະລະເປັນໄປໃສເນາະ? ຖ້າເຂົາຍ່າງມາຫາເຮົາຫັ້ນນະ. ໂອ້ ຖ້າວ່າສົມມຸດວ່າອາຍຸເຂົາແກ່ ສົມມຸດວ່າອາຍຸເຂົາເຖົ້າໆແດ່ ເຮົາກໍເອີ້ນວ່າພໍ່ ພໍ່ກັບນີ້ເດ້ ບົວນີ້ ເປາະລະບົວ. ຖ້າວ່າຄົນເຖົ້າຫັ້ນນະ. ອໍ ເປາະລະ ເປາະລະແມ່ນໄປໃສເນາະ? ໄປໃສ. ອໍ ເຂົ້າໃຈ ເຂົ້າໃຈ. ຄອນແທ້ອັນນີ້ເນາະ. ເປາະລະ ເປາະລະ ພີ່ນ້ອງເອີຍເນາະ. ໄປໃສເນາະ? ກວດຜູ້ສາວ ກວດກໍຄືເກົ່າ ອັນນີ້ເນາະ. ໂອ້ ເຂົ້າໃຈແລ້ວ ເປາະລະ ພີ່ນ້ອງເນາະ ເປາະລະ ເປາະລະ ໄປໃສ. ເຂົ້າໃຈ ເຂົ້າໃຈແລ້ວບາດນີ້ເດີ. ມາແຕ່ໃສກໍຕົວະແຕ່ລະ. ບໍ່ເວົ້າອັນນີ້ກໍໄດ້ ມັນເວົ້າຍາກແທ້. ເອົ້າ ມາແຕ່ໃສ? ມາແຕ່ໃສນີ້ແຫຼະ? ເຕາະ. ຮະ? ເຕາະ. ເຕາະ. ເຕາະ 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 ເຕາະ. ແຕ່ ເຕາະແຕ່ ລະ ເຕາະແຕ່ລະ. ເຕາະແຕ່ລະ ມາແຕ່ໃສເນາະ. ພໍແລ້ວ ສ່ຳນີ້ ພໍແລ້ວ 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 ສ່ຳນີ້ກໍຄະແນນຂ້ອຍຈື່. ເອົ້າ ອ່ານແລ້ວເຈົ້າກໍຖ່າຍຄລິບແລ້ວກໍເບິ່ງນຳແລ້ວ ເປັນຈັ່ງໃດ? ເອົານີ້ຢູ່ ນີ້ຊິເວົ້າໃຫ້ຟັງ. ອັນນັ້ນເດ້ ຮູ້ແລ້ວບໍ່ພາສາອັນນັ້ນນະ? ແບບເຂົາເວົ້າຫັ້ນນະ. ເຂົາເວົ້າ ບໍ່ ເຂົາເວົ້າບໍ່ຄືກັນ ມັນກໍຄືບໍ່ເປັນຫຍັງ. ເຮົາເວົ້າສ່ຳນີ້ກໍດີໃຈແລ້ວ. ເວົ້າ ຖ້າເຈົ້າເວົ້າເປັນນີ້ຖືວ່າເຈົ້າເກັ່ງ ຢູ່ ຕາເດີ. ໄມໄມ້ ໄມໄມ້ ແປວ່າເຈົ້າງາມ. ໄມໄມ້ບໍ່? ໄມໄມ້. ເຫັນຜູ້ສາວສ່ຳນ້ອຍກໍຢອກໄປນຳແຫຼະເນາະ ວ່າ ໄມໄມ້ເນາະ. ຄືມັກໄມເດີ. ເອົາ ຕົວນີ້ຂ້ອຍເຂົ້າໃຈ ຄືມັກໄມເດີ. ໄມໄມ້ ໄມໄມ້ມັນງາມເນາະ. ງາມ. ໄມໄມ້ຊື່ນີ້. ໄມໄມ້ ເຈົ້າງາມ. ໄມໄມ້ ໄມໄມ້ ເຈົ້າງາມ ແປວ່າເຈົ້າງາມ. ເອົາຂຽນແມ່ ຢ່າລືມເດີນະ ເຈົ້າງາມເນາະ. ເຈົ້າງາມເນາະ. ເຈົ້າງາມເນາະ ເຈົ້າງາມເນາະ. ຄືໝາກໄມ້ນີ້ ບໍ່ໃຫ້ເວົ້າຊຸມສີ່ຊຸມຫ້າເດີຕົວນີ້ເນາະ. ເວົ້າກັບເມຍຜູ້ດຽວ ຄືໝາກໄມ້ ພີ່ນ້ອງເອີຍເນາະ. ຄືໝາກໄມ້ນີ້ ອ້າຍຮັກເຈົ້າເດີເນາະ. ຕົວນີ້ບໍ່ຈິດຈື່ ຕົວນີ້ ພີ່ນ້ອງເອີຍເນາະ. ໄມ້ໄມ້ເນາະ ໄມ້ໄມ້ ງາມໆເນາະ. ຖ້າຖາມ ຕະກູ ຕະກູອໍນີ້ແມ່ນນາງງາມໆເນາະ. ຂ້ອຍ ເອີຍ ຂ້ອຍເປັນນີ້ ຕະກູອໍນີ້. ເອົາ ບໍ່ຂຽນກໍໄດ້. ໂອ້ຍ ຈື່ຢູ່ ຈື່ ຕະກູອໍ ຕະກູອໍ. ອາຍຶງແມ່ນດູງເດີນ. ອາຈຶ່ງ ອາຍຶງ ຮະ ຈຶ່ງ ອາຈຶ່ງ ອາຈຶ່ງແມ່ນຢືນ. ຕະກູ ຕະກູໄມ້ ແປວ່ານາງງາມ. ຕະກູໄມ້ ຕະກູໄມ້ ຕະກູໄມ້ນີ້ງາມ. ແມ່ນ ນາງງາມ ໂອ້ໂຫ ນາງງາມເລີຍ. ໄດ້ ໄດ້ ໄດ້. ໂອ້ຍ ເຂົ້າໃຈແລ້ວບາດນີ້. ໂອ້ຍ ບວກກັບໂຕ ບາງອັນກໍຈື່ ບາງອັນກໍບໍ່ຈື່ ມາບວກກັບໂຕນີ້ ສຸດຍອດ ພີ່ນ້ອງເອີຍ ຂຶ້ນເໜືອ. ພໍແລ້ວ ພໍແລ້ວເນາະ. ສີກບໍ່ປະ? ໃຫ້ບໍ່ແຊນຟັງເດີ. ຢ່າວ່າລາວເປັນຢູ່. ບໍ່ແຊນກໍຄືກັນກັບບໍ່ຈິດຫັ້ນແຫຼະ. ຈະໂດຍ ຈະບໍ່ ຈະໂດຍ ແອມບໍ່ ຈະໂດຍ ຈະໂດຍ ແອມ. ນີ້ຖາມເຂົາວ່າ ຖ້າເຈົ້າຢາກຖາມເຂົາວ່າ ມີເຂົ້າມີນ້ຳກິນແລ້ວບໍ່ ແມ່ນ ເຈົ້າເຄີຍຖາມຢູ່ບໍ່? ບໍ່ເຄີຍຖາມ. ເຄີຍແລ້ວກໍຢ່າແຫຼະ. ສ່ຳນີ້ແຫຼະ. ບໍ່ແຫຼະ ສ່ຳນີ້ກໍໄດ້. ເວົ້າຫຼາຍກໍບໍ່ຈື່. ດຽວມັນຊິລືມ. ຊາວມີນາເມືອບ້ານກໍຍັງເວົ້າແຕ່ພາສາລາວ. ດຽວກໍໄດ້. ເອົາ ເອົາ ພາໄປແລ້ວບໍ່ຈັກ. ໝູ່ຊິໄປໄດ້ ພີ່ນ້ອງເອີຍເນາະ. ແມ່ນ ມີແຕ່ວ່າຊິໃຫ້ມີນານະໄປສົ່ງຢູ່ອັນນ່າ ເຮືອນບ່າວແສນເນາະ. ໂດຍ ທາງບໍ່ຈິດເອງກໍຊິໄດ້ຂຶ້ນໄປກ່ອນເດີພີ່ນ້ອງເດີ. ໂດຍ ຝາກພໍ່ແມ່ພີ່ນ້ອງ FC ເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ທາງບໍ່ຈິດເອງຂໍລາພີ່ລານ້ອງໄປກ່ອນ. ຝາກ FC ທຸກທ່ານເປັນກຳລັງໃຈໃຫ້ເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ. ໂອເຄ ພາສານີ້ ພາສານີ້ ມັນຫຍັງ ໝາຍຄວາມວ່າໃດ? ຮະ? ໝາຍຄວາມວ່າໃດ? ແປະເຈີ ແປະເຈີ ພີ່ນ້ອງເອີຍ ແປະເຈີ. ບາຍບາຍ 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 ແປະເຈີ.